ນີ້ ສະບາຍດີສອງສາວ. ສະບາຍດີ. ກິນມັນ. ກິນຫຍັງ? ນ້ອງມອມເອົາມັນແກ້ວມາສູ່ກິນ ຫວານຄັກເລີຍ. ໄດ້ມາແຕ່ໃສມັນແກ້ວ? ນ້ອງມອມໄດ້ມາແຕ່ໃສມັນແກ້ວ? ແຕ່ສວນ. ມັນແກ້ວ ມັນແດງເນາະ. ຫວານຄັກເລີຍ ຂະໜາດເພິ່ນເອົາມາສົດໆນັ້ນຍັງຫວານ ຄັນປະມັນແຫ້ວນີ້ແຮງເຕັກ ແຮງຫວານ ສຽງກໍແຫບໆ ຫາກໍຫຼິ້ນສົງການແລ້ວ ເບິ່ງໃກ້ເຂົາເຈົ້າກິນເນາະ. ບໍ່ແມ່ນບໍ່ ມັນສົດໆມັນແຮງແຊບກວ່າ. ປະແຫ້ວໄດ້ ມັນຈັ່ງແຊບ ເພາະມັນຈັ່ງຫວານເດ້. ອັນນີ້ນະ ຂະໜາດ ຫັກເຄິ່ງເດີ ຫັກເຄິ່ງເດີ ສີສັນງາມ. ແກະໃຫ້ກ່ອນ. ສີສັນ ໂອ້ ຄັກເລີຍ. ຫວານຄັກນີ້ ແກະກ່ອນ. ກິນກັບເຂົ້າເດ້ເນາະ. ໝົກເຂົ້າບໍ່? ຄັນໝົກເຂົ້ານະເປັນປະເພດເຮົາໝົກເອົາ. ສົງການນີ້ໄປຫຼິ້ນທາງໃດ ນ້ອງມອມ? ຢູ່ເຮືອນ ບໍ່ໄດ້ໄປຫຼິ້ນໃສ. ນັ້ນ ເວົ້າໄປແລ້ວຢູ່ເຮືອນ ຢ້ານວ່າອອກໄປທ່ຽວ. ບໍ່. ບໍ່ໄດ້ໄປຈັກມື້ເລີຍ. ແມ່ນ. ໂອ້ ເຮັດໃດຈຶ່ງຢູ່ເຮືອນໄດ້? ຢູ່ໄດ້ຕາມພາສາຫັ້ນແຫຼະ. ໄປໃດຄືບໍ່ໄປ? ບໍ່ມີເງິນ ແໝ່ ໄປໃສໄດ້. ໂອ້ ຕາຍແລ້ວ. ໄປໃດກໍຕ້ອງມີເງິນເນາະ ຈັ່ງໄປໄດ້ເນາະ. ແມ່ນ. ໄປຫຼິ້ນສົງການ ເຂົາເຈົ້າຂາຍເຄື່ອງຂາຍຂອງແລ້ວ. ອ້າຍກໍບໍ່ໄດ້ມີແຜນພານ້ອງໆໄປຫຼິ້ນຊ່ວງສົງການ ເພາະວ່າຄັນໄປພັດຕ້ອງຮັບຜິດຊອບສູງ ຊ່ວງສົງການລົດລາງ. ແມ່ນ ເຮົາກໍມັນແນວເຮົາບໍ່ເຫັນເນາະ. ແມ່ນ ລົດລາງ ແມ່ນ ບໍ່ ກິນເຫຼົ້າເມົາສຸລາບໍ່ ຢ້ານເກີດອຸບັດຕິເຫດ ເຈັບ. ກະໂຕອ້າຍເອງກໍອອກເຮືອນແຕ່ມື້ດຽວໜຶ່ງ. ອອກມື້ວານນີ້ແຫຼະ ມື້ສຸດທ້າຍ. ກໍບໍ່ໄດ້ໄປໄກອີກເດ້ ມີແຕ່ສົງພະໃນບ້ານຕົວເອງຫັ້ນ ແລ້ວກໍໄປສັງສັນກັບໝູ່ຄູ່ຫັ້ນ. ສົງພະກໍບໍ່ໄດ້ໄປເລີຍເນາະ ມີແຕ່ໄປໃສ່ບາດເຊົ້ານີ້. ໂອ້ ແມ່ນ ໄປໃສ່ບາດນຳລາວ ໄປເຮັດບຸນພຸ້ນໃດ໋. ແນວດີດອກ ເລີຍບໍ່ໄດ້ໄປຫຼິ້ນທາງໃດເນາະ. ແມ່ນ. ໜຶ່ງມາກໍບໍ່ມີງົບພານ້ອງໄປນະ ສອງມາແລ້ວກໍເຊບຕົວເອງແດ່. ເວົ້າງ່າຍໆວ່າງົບບໍ່ມີຫັ້ນລະ ວ່າຊັ້ນຊະເນາະ. ໄປໄກມັນກໍຕ້ອງໄດ້ໃຊ້ເງິນໃຊ້ຄຳຫຼາຍເນາະ ຄືໄປຫຼິ້ນເຊກ້ອງຂົວ ກໍ ເຮົາໄດ້ຮັບຜິດຊອບນ້ອງເຂົາເນາະ. ແມ່ນ. ກິນເຫຼົ້າເມົາສຸລາ ບາງເທື່ອສິ່ງທີ່ເຮົາບໍ່ຄາດຄິດມັນເກີດຂຶ້ນເດ້ເນາະ. ເພາະສະນັ້ນຕ້ອງຮັກຄວາມປອດໄພໄວ້ກ່ອນເນາະ ເຊບໄວ້ກ່ອນ ເຊບຕົວເອງ ເຊບນ້ອງໆໄວ້ກ່ອນເນາະ. ເລີຍບໍ່ໄດ້ໄປນຳກັນ ເລີຍບໍ່ໄດ້ທ່ຽວນຳກັນສົງການນີ້. ຄິດຢູ່ວ່າຢາກພາໄປສົງພະແດ່ ແຕ່ວ່າກໍບໍ່ໄດ້ໄປເນາະ. ແຕ່ສາວຜູ້ເຖົ້າ ຊ່ວງປີນີ້ຍັງເປັນປີຮ້າຍແຮງແດ່ ຊ່ວງສົງການກໍເລີຍບໍ່ໄດ້ໄປ. ນ້ອງມອມກໍຍັງຢ້ານເນາະ ເລີຍເຫັນຂ່າວເນາະ ເພິ່ນແຊສູ່ກັນເບິ່ງເນາະ ຢ້ານ. ນ້ອງມອມກໍເລີຍຢູ່ເຮືອນ. ນ້ອງມອມມາຕັກນ້ຳ ຕັກນ້ຳໃຫ້ຫຍັງນ້ອງມອມ? ຕັກນ້ຳໜຶ້ງເຂົ້າ. ຕັກນ້ຳໜຶ້ງເຂົ້າ. ໂອ້ ນ້ຳນີ້ໄຫຼຕະຫຼອດເລີຍເນາະ. ແມ່ນ. ບັດຍາມນັ້ນເດຊະ ຍາມໜ້າແລ້ງເດຊະ? ໜ້າແລ້ງກໍໄຫຼຢູ່ ແຕ່ບໍ່ໄຫຼ. ໜ້າແລ້ງນີ້ເດືອນ 4 ເນາະ ເດືອນນີ້ກໍຖືວ່າຍັງໄຫຼຢູ່ປົກກະຕິຢູ່. ມາຫາບນ້ຳ ບໍ່ແດດເດ້ ເອົາໄປໃຊ້ໜຶ້ງເຂົ້າໜຶ້ງນ້ຳເນາະ. ແມ່ນ. ບັດນ້ຳກິນເອົາໃສນ້ຳກິນ? ບາງທີກໍໄດ້ຊື້ ບາງທີກໍໄດ້ກິນເອົານີ້. ກິນຕົວນີ້ເນາະ. ແມ່ນ. ຖືວ່າກິນໄດ້ຄືກັນເນາະ. ມື້ນັ້ນເຫັນໄປຂຸດຫຍັງຊະ? ຂຸດທໍ່ນ້ຳ. ຂຸດທໍ່ນ້ຳ ເອີ ຖົມເອົາ. ທໍ່ນ້ຳຕົວນີ້ບໍ່? ແມ່ນ. ໂອ້ ເຫັນສຸພົນ ອັນທໍ່ຕົວເກົ່າຫັ້ນ ແລ້ວກະແບບເຮົາຖົມບ່ອນດິນເຂົາເຈົ້າ ແລ້ວເຂົາເຈົ້າຢາກຖອດບັດນີ້ຫັ້ນ. ໂອ້ ເຮົາກໍຍ້າຍໄປບ່ອນອື່ນ. ຍ້າຍທໍ່ເດີມເນາະ ວ່າເສັ້ນທາງຂອງທໍ່ເຮົານີ້ມັນໄປຖືກໄຮ່ເຂົາ ເຂົາເຈົ້າຢາກດຸດປູກມັນເນາະ. ແມ່ນ. ຢາກແປງປູກມັນ ແລ້ວມັນຖືກ ເຮົາກໍໄດ້ຍ້າຍອອກ ກໍເອົາແຮງຊາວບ້ານນີ້ເນາະ. ແມ່ນ. ໄປຄູ່ຫຼັງເຮືອນບໍ່? ແມ່ນ. ໂອ້ ເພື່ອໄປອອກແຮງງານເນາະ. ຄືວ່າເອົາມາແບບວ່ານ້ຳນີ້ກໍຍ້າຍໄປຍ້າຍມາ ທໍ່ນ້ຳນີ້ທ່ານຜູ້ຊົມເນາະ. ຄັນມັນເພຢູ່ໃສ ເຮົາກໍເອົາຄົນໄປແປງຢູ່ຫັ້ນເນາະ. ແມ່ນ. ສົມມຸດວ່າມັນຂາດມັນຫຍັງຫັ້ນນະ. ແມ່ນ. ເອົາຊາວບ້ານໄປແປງນຳກັນ ໄປສ້ອມເຮັດເອົາເອງທ່ານຜູ້ຊົມເນາະ. ແຕ່ວ່າທໍ່ນີ້ເປັນທໍ່ຂອງອັນນັ້ນ ໂຄງການຂອງພາກລັດເພິ່ນເອົາໃຫ້ບໍ່ ຫຼືວ່າເຮົາເຮັດເອົາເອງ? ບໍ່ ເຮັດເອົາເອງ. ເຮັດເອົາເອງເລີຍ. ແມ່ນ. ໂອ້ ຮ່ວມແຮງກັນເນາະ. ແມ່ນ. ຊື້ເອງມາເຮັດເອງ. ຕໍ່ມາແຕ່ພູໄກບໍ່? ແຕ່ນີ້ໄປ ໄກນີ້ ໄກເຕີບນີ້. ກໍຄືວ່າບ້ານເຂົານ້ອງມອມນີ້ກໍສະດວກສະບາຍຢູ່ ເຂົາບໍ່ໄດ້ ນ້ຳຍັງບໍ່ຮອດເຮືອນເນາະ. ແມ່ນ. ສາມາດຕໍ່ໄປຮອດເຮືອນເອງກໍໄດ້ບໍ່? ໄດ້. ຕ້ອງໄດ້ເສຍເງິນບໍ່? ກໍບໍ່ໄດ້ເສຍ ມີແຕ່ຊື້ທໍ່ມາອັນ. ອໍ ແລ້ວຄືບໍ່ຊື້ທໍ່ຕໍ່ໄປເຮືອນຕົວເອງຊະ? ແບບຍາກຫັ້ນນະ ຫຼາຍຄົນນະ. ໂອ້ ແບບແບ່ງອອກຢູ່ນີ້ບໍ່ໄດ້ບໍ່? ແບ່ງອອກແບບແຍກຕົວນີ້ຕ່າງຫາກ ແຍກຕົວນີ້ໄປເຮືອນເຮົາ. ບໍ່ໄດ້. ບໍ່ໄດ້ເນາະ. ເພາະວ່າມັນມີສອງເດ້ ສອງກອກເລີຍ. ໂອ້ ຢູ່ພຸ້ນແດ່. ຢູ່ໝ່ອງໃດເກາະ? ຢູ່ເຮືອນເຂົາທວນແດ່. ໂອ້ ເຮືອນເຂົາໜອງຂັນນະບໍ່? ແມ່ນ. ແຕ່ວ່າເຮົາຊິແຍກໄປສ່ວນໂຕອີກກໍບໍ່ໄດ້ເນາະ. ແມ່ນ. ເຮົາຕ້ອງໄດ້ໃຊ້ນຳກັນຢູ່ນີ້ວ່າຊັ້ນຊະ. ແມ່ນ. ກໍບໍ່ໄກປານໃດແຫຼະ ຖືວ່າປະມານ 50 ແມັດ 60 ແມັດນີ້ແຫຼະທ່ານຜູ້ຊົມ. ແຕ່ວ່າຕໍ່ເຂົ້າໄປເຮືອນຕົວເອງບໍ່ໄດ້ ຄິດວ່າເຮົາຕໍ່ແຍກແປງອອກໄປນີ້ ແລ້ວຕໍ່ໄປເຮືອນເຮົາເອງໄດ້ແລ້ວ ໂອ້ ກໍດີແລ້ວ. ມັນເປັນນ້ຳສ່ວນລວມໝົດບ້ານເນາະ. ແມ່ນ. ມາໃສ່ຢູ່ໃນຕັກ ເດືອນ 4 ເດືອນ 5 ນີ້ຍັງບໍ່ທັນໄດ້ແຫ້ງເລີຍທ່ານຜູ້ຊົມເນາະ. ຖືວ່າໂອເຄແລ້ວ ຈັກໜ້ອຍກໍຮອດຍາມຝົນແລ້ວເດ້. ເຕັມແລ້ວ ເຕັມແລ້ວ. ນ້ອງມອມນີ້ສວຍເດ້ທ່ານຜູ້ຊົມ ຫຸ່ນກໍດີອີກ. ສາວບ້ານໜອງແດງ ເຫັນແຕ່ຕັ້ງນ້ອຍໆ ຈົນເປັນສາວເນາະ ຈົນເປັນສາວເຕັມໂຕ. ມີແຕ່ບອກວ່າຢ່າຟ້າວເອົາຜົວປະເດ້. FC ຍັງຖາມຫາດຸຢູ່ຊ່ວງນີ້. ປາໂຕ ໜັກອີ່ຫຼີ. ຫາບໜັກຂະໜາດ ໄດ້ຄຸນ້ອຍໆ. ອໍ ໂຕ ໜ້າເຂົ້ານີ້ບໍ່ແມ່ນ 2 ໂລພຸ້ນບໍ່? ຫຼາຍຄົນເດ້. ຈັກຄົນເກາະ? ຫຼັກຢູ່ນີ້ ເອົາຄົນໃນເຮືອນຈົນບໍ່ຈື່ທ່ານຜູ້ຊົມ. ຫຼາຍອີ່ຫຼີຄົນ. ມັນຫົກ ເກົ້າຄົນ ແມ່ເພິ່ນກະຊິບມາບອກເກົ້າຄົນ. ປາດ ມຸງລະດັບ 2 ໂລພຸ້ນເນາະ ເບິ່ງ 2 ໂລກວ່າ. ຄົນຫຼາຍເນາະ ເກົ້າຄົນ. ເຂົ້ານີ້ເຂົ້າໄຮ່ບໍ່ ຫຼືວ່າເຂົ້າຊື້ເອົາ? ເຂົ້າໄຮ່. ຫຼາຍຄົນກິນແບບນີ້ ຕ້ອງນັ້ນແຫຼະ. ອຸ້ຍ ລົມກະເຮືອດ. ເຕັມ ເກືອບເຕັມຫວດ. ຕ້ອງເຮັດໄຮ່ກວ້າງໆ ຈະໄດ້ເຂົ້າກິນຫຼາຍໆ ຈັ່ງພໍກັນກິນ. ເຮັດອັນເອງໂຕລະ. ເອົາ ຈັກເວົ້າຫຍັງຜູ້ດຽວບັດນີ້. ເພິ່ນມັກເວົ້າພາສາບລູເດ້. ຢູ່ກັບອ້າຍເວົ້າອັນນັ້ນດອກ ເວົ້າພາສາລາວເດ້ FC ຟັງບໍ່ເຂົ້າໃຈເດ້. ຕຳເອົາບໍ່? ແມ່ນ. ຕຳເອົາ ຕຳແລ້ວມື້ນີ້ນະ. ຕຳແລ້ວ ຕຳມື້ເຊົ້າ. ເອີ ຕຳມື້ເຊົ້ານີ້ ຕຳເຂົ້າຄູ່ມື້ໄດ້ລາວກະ ຕຳມື້ເຊົ້າໜຶ້ງມື້ແລງ ຕຳມື້ແລງໜຶ້ງມື້ເຊົ້າ. ໂອ້ ລ້າງອີກບໍ່? ບໍ່ ຢ່າວ່າລ້າງ. ແຕ່ກໍໄປອະ. ເຂົ້າເຢັນບໍ່? ເຂົ້າເຢັນບໍ່? ໂອ້ ແລ້ວກໍນ້ຳມັນກໍຄົວ. ໂອ້ ເຮືອນຄົວເນາະ ພໍແປງໃໝ່ແລ້ວ ຕັດຊ່ອງຕົວນັ້ນໃຫ້ອາກາດອອກທາງພຸ້ນ ມັນມືດນັ້ນດອກ ເຈາະທາງນັ້ນ ຈັກ 50 ເຊັນລົງມາ ສະບາຍຄົນເຮັດຢູ່ເຮັດກິນດອກ ສະບາຍຄົນໜຶ້ງເຂົ້າໜຶ້ງນ້ຳເຮັດຢູ່ເຮັດກິນ. ວ້າ ໂຕໂຫດເລີຍ ເຂົ້າເຮືອນຄົວທີໜຶ່ງນີ້ຖືວ່າເປັນລົມເລີຍນະ. ໂອ້ ນ້ອງ ເຮັດຫຍັງອີກບາດນີ້? ລ້າງຖ້ວຍ. ການຕັກນ້ຳໜຶ້ງເຂົ້າ ຜູ້ຍິງບ້ານໆເນາະ. ໄດ້ເດ້ ຊິໄດ້ມາເປັນເຂີຍເນາະ. ບໍ່ ນ້ອງມອມ ເຂົາມາຢູ່ນຳກໍໄດ້ບໍ່? ໄດ້. ໄດ້ບໍ່ບ້ານເຈົ້າ? ແມ່ນ. ມາສູ່ຫັ້ນນະ? ມາສູ່ແລ້ວກໍໄດ້. ແຕ່ເຮົາບໍ່ຢາກເມືອເຮືອນເຂົາຫັ້ນນະ ໄດ້ຄືກັນເນາະ. ແມ່ນ. ເຈົ້າຖືຮີດຫຍັງເຈົ້າ? ໄທ ໄທບໍ່? ແມ່ນ. ບໍ່ແມ່ນຮີດອັນ ຮີດຖືຜີນີ້ບໍ່ແມ່ນບໍ່? ໂອ້ ອັນແລກຈັ່ງວ່າຈະມາຢູ່ນຳກໍໄດ້ເນາະ. ເອົາທາງພໍ່ເດ້ເນາະ. ແມ່ນ. ພໍ່ເພິ່ນເປັນຄົນທາງວິລະບໍ່? ພໍ່ຄົນເມືອງແສນນີ້ເດ້. ຄົນເມືອງແສນ. ໂອ້ ແມ່ນ ຜູ້ໄທ ຜູ້ໄທເມືອງແສນຕົວະ. ບັດແມ່ເດ້? ຄົນວິລະ. ວິລະບໍ່ແມ່ນ? ແມ່ນ ແຕ່ເປັນຊົນເຜົ່າບຣູ. ບຣູ ແຕ່ເປັນຄົນທາງວິລະ. ເຫັນເພິ່ນມັກເມືອວິລະເດ້ທ່ານຜູ້ຊົມ. ບ້ານຫຍັງເກາະ ບ້ານແມ່ນະ? ບ້ານທົ່ງຫຼວງ. ບ້ານຫຍັງເກາະ? ບ້ານທົ່ງຫຼວງ. ທົ່ງຫຼວງ. ແມ່ນ. ໂອ້ ໄກບໍ່ແຕ່ຕົວເມືອງວິລະໄປ? ໄກເຕີບຢູ່. ນ້ອງມອມກໍຢ່າຟ້າວ ຢ່າຟ້າວແຕ່ງງານ. ຄັນຄົບຜູ້ໃດກໍເບິ່ງດົນໆກ່ອນ. ຢ່າງຂີ້ຮ້າຍກໍປີໜຶ່ງໄປ. ເບິ່ງຄົນຄັກໆເດ້. ວ່າເຖົ້າແລ້ວບໍ່? ແລ້ວຈະວ່າເຖົ້າຈັກປີແລ້ວ ປີນີ້ໄດ້ແລ້ວບໍ່? 17 17 ຊິເຂົ້າ 18 ແລ້ວນະ. ໃຫ້ໄດ້ 18 ກ່ອນ ຢ່າງໜ້ອຍກໍສາມາດມີບັດປະຈຳໂຕ ແລ້ວກໍມີເປີດເປັນບັນຊີຕົວເອງໄດ້. ເລື່ອງອັນນັ້ນເຮົາເກັ່ງຢູ່ແລ້ວ ເລື່ອງສ້າງສາຄອບຄົວ ເຮັດຢູ່ເຮັດກິນຫຍັງໄດ້ຢູ່ແລ້ວ. ແຕ່ວ່າຄູ່ສ້າງທີ່ດີຫັ້ນແຫຼະ ມັນຕ້ອງຫາ ມັນຕ້ອງເບິ່ງຄັກໆ ໄດ້ຄົນດີຊີວິດເຮົາກະສະບາຍຂຶ້ນເນາະ ມີຄູ່ສ້າງທີ່ດີ. ໄດ້ຄົນບໍ່ດີຫັ້ນແຫຼະລຳບາກເຮົາ. ໄດ້ຫຍັງກິນມື້ແລງ? ບໍ່ມີໃຜໄປຫາກິນເລີຍມື້ນີ້. ແມ່ນ ຢູ່ເຮືອນເລີຍ. ຮ້ອນໆ ມື້ນີ້ບໍ່ໄດ້ໄປສອນເນາະ? ບໍ່ ນ້ຳຂຸ່ນ. ໂອ້ ນ້ຳຂຸ່ນ ທາງບ້ານໜອງໃຈພຸ້ນແຫຼະ ນ້ຳໃສ. ບ້ານໜອງໃຈກໍຄັນເຂົາບໍ່ປ່ອຍເຂື່ອນມາກໍນ້ຳ ມາກໍນ້ຳຢູ່ ຄັນເຂົາປ່ອຍເຂື່ອນມາມັນກໍຍາກນະ. ນ້ອງຫວານຕາ ສະບາຍດີ FC ນັ້ນລະ. ໂດຍ ສະບາຍດີ. ມື້ນີ້ບໍ່ໄດ້ໄປທາງໃດມື້ນີ້? ໄປຕັກບາດ. ຫຶ? ໄປຕັກບາດ. ໄປຕັກບາດມື້ເຊົ້ານີ້? ໂດຍ. ຢູ່ວັດ ວັດໃສ? ວັດບ້ານດົງ. ເອີ ລາວໄປວັດບ້ານດົງ. ປີໃໝ່ສົງການບໍ່ໄດ້ໄປຫຼິ້ນບໍ່? ໄປວັດພະ. ມື້ນີ້ຄືບໍ່ມາເຂົ້າຄິວນຳອ້າຍມື້ນີ້ນະ? ເວົ້າຕາມຕົງ ເວົ້າຕົງ. ນ້ອງວັນຕາ ນ້ອງຂອງນ້ອງມອມ ທ່ານຜູ້ຊົມ. ໝາຍໝັ້ນປັ້ນມືຄົນຕໍ່ໄປນີ້ແຫຼະ ທ່ານຜູ້ຊົມເນາະ. ຕໍ່ໄປເຂົ້າຄລິບອ້າຍດຸໆເດີ ດຽວຊິປັ້ນແທນເອື້ອຍໄດ໋ ມື້ໜ້າເອື້ອຍເຈົ້າອັນບໍ່ຢູ່ແລ້ວ ເຈົ້າອີກເຂົ້າມາເຂົ້າຄລິບນຳອ້າຍ.